15 16 ບໍ່ລົດບໍ່? ນີ້ ໃສ່ເຫຼັກແລ້ວນີ້ ເອົາ ໂອ້ ມັນກໍຍັງໂອເຄຢູ່ພີ່ນ້ອງເອີຍ. ໂອ້ ສຽງເນາະ. ໃສ ໂອ້ ຟັງຫົວ ຫົວ ເອົາ ເອົາໄປແລ່ນພຸ້ນເດີ ໂຄ້ງແຖວທົ່ງປ່າພຸ້ນ ລອງເບິ່ງຈັກບາດໜຶ່ງ ໄປດູ ຫຼືວ່າລອງຂັບເບິ່ງໃກ້ໆພຸ້ນ ວ່າເຈົ້າເກຍມັນເປັນແນວໃດ ສະພາບເກຍ. ຖອຍ ຖອຍ ໃຫ້ເຈົ້າລອງເບິ່ງໃຫ້ເບິດເລີຍ ຈັ່ງເອົາ ມັກຈັ່ງເອົາ ຖ້າວ່າມັນບໍ່ມ່ວນກໍແລ້ວແຕ່ເຈົ້າ. ໂອເຄນະ. ເຈົ້າໄປລອງຂັບໄປພຸ້ນ ໃຊ້ເລກ 1 ຂັບໄປປ່າພຸ້ນ ຊິໄວແດ່. ເບິ່ງດູພີ່ນ້ອງ ຕີນກະ ສັ່ງກະໃໝ່ເລີຍ ເພິ່ນຊື້ໃສ່ນີ້ ມີແຕ່ຂອງໃໝ່ໆ ສະເພາະ ແຮງໆເລີຍ. ແລ່ນ ໄປໃດ ໄປໃດ ພໍ ພໍ ເບກ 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 ດຽວຊົນເສົາເຮືອນເຂົາ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ໂອເຄ ມື້ນີ້ກະຄືທີ່ເຮົາສັນຍາກັນໄວ້ວ່າຊິພາອ້າຍແກ້ວໄປເບິ່ງລົດເນາະ. ຕັດພາບມາຢູ່ທາງອ້າຍແກ້ວ ສະບາຍດີເດີ ສະບາຍດີ. ພຸ້ນຊ່າງກະ ໂອ້ ຊ່າງບໍ່ໄດ້ພົບກັນດົນເຕີບວ່າ. ສະບາຍດີ ສະບາຍດີ ສະບາຍດີ. ຊ່າງລົດມັນຕ້ອງລົດໃນຫ້າງ. ຜູ້ຊ່ຽວຊານໃນການດູລົດ. ແມ່ນ ມື້ນີ້ກໍຊິພາທາງຊ່າງເພິ່ນໄປເບິ່ງລົດໄຖ ພີ່ນ້ອງເອີຍເນາະ. ວ່າຊິຊື້ໃຫ້ຊ່າງກ່ອນວ່າສັກຄັນໜຶ່ງເນາະ. ໂອ້ ຂອບໃຈ ຊື້ລົດໄຖໃຫ້ໄດ໋. ໂອ້ ຂອບໃຈຫຼາຍໆ ຈົບໝົດປີເລີຍ. ດີໃຈບໍ່? ໂດຍ ເນາະ ດີໃຈນຳແລ້ວກັນ. ພີ່ນ້ອງ ຊື້ໃຫ້ໄທແກ້ວເນາະ ເວົ້າຫຍອກຊ່າງເພິ່ນ. ກໍຖືວ່າຊ່າງເພິ່ນເປັນອັນຊ່າງສ້ອມລົດແຕ່ກ່ອນເນາະ ເພິ່ນຮູ້ຈັກໃນການເບິ່ງລົດແມ່ນບໍ່? ໂດຍ ເຂົາວ່າໃນລາຄາ 10 ລ້ານອີ່ຫຼີບໍ່ ລົດບໍ່ ອ້າຍແກ້ວ? ມັນມີຈັກບ່ອນ? ມີສອງບ່ອນບໍ່? ແມ່ນ ນາທອງເຂົາວ່າຂ້າງໃນນັ້ນ 10 ລ້ານ. ຂ້າງນອກເດ້ 10 ລ້ານ. ມີຄັນ ມີສອງຄັນນະ. ຮະ? ມີສອງຄັນ ມີສອງຄັນ ເຮົາໄປເບິ່ງເບິດສອງເລີຍເນາະ. ຄັນວ່າກະນັ້ນລະກະ ພໍເລີຍ ແລ້ວກໍເຮົາມາເຮັດ ໂອ້ ພໍ ເຮົາເຮັດເອງ ເມື່ອເຮົາປ່ຽນປອກຫຍັງທຳມະດາໜຶ່ງ. ເພາະວ່າກໍລົດກໍຍັງໃໝ່ ເຂົາບໍ່ໄດ້ໃສ່. ໄປເບິ່ງກ່ອນ ນັ້ນລາຄາ 10 ລ້ານເນາະ ລົດຍັງໃໝ່. ຖ້າເຈົ້າມັກເຈົ້າເອົາໂລດເດີ. ຖ້າມັນມີເຄື່ອງຄົບກະ ສົມມຸດວ່າເຄື່ອງຄົບນີ້ເນາະ ໃນລາຄາ 10 ລ້ານປຶບເນາະ ທັງຄາດ ທັງໄຖ ທັງຫຍັງຄົບ ເຈົ້າກໍເອົາເລີຍ. ແລ້ວກະໂຕນີ້ມັນກະແບບວ່າ ໂຕນີ້ມັນ ຖາມວ່າດີບໍ່? ໂຕນີ້ມັນກະດີຢູ່ ແຕ່ວ່າມັນບໍ່ມີອັນນ່າ ຊຸດລົງໄຮ່ລົງນາໂຕນີ້ ຕ້ອງໄປຊື້ອີກ ມີແຕ່ຊຸດແລ່ນ ຖັງກໍບໍ່ໄດ້ອີກ ມີແຕ່ລົດໄຖເປົ່າໆ ມັນກໍບໍ່ໄຫວແລ້ວເນາະ. ຄືຕົວໃນບ້ານຂ້ອຍ ທີ່ເຮືອນຂ້ອຍ ນ້ອງຂ້ອຍ ເຮົາກໍເອົາ. ເອົາໄປ ໄປເບິ່ງກັນເລີຍພີ່ນ້ອງ ມັນແດດ ເວົ້າຫຼາຍຢາຍຫ່າງ. ໄປພີ່ນ້ອງເອີຍ ໄປຕິດຕາມກັນວ່າຊິເປັນຈັ່ງໃດຮອບນີ້ເນາະ. ກໍສະຕາດໄວ້ເດ້ ລົດກະມອດບໍ່ໄດ້ພີ່ນ້ອງ ຕ້ອງຍູ້ໄວ້. ເຮົາກໍຈະຫາຊ່າງເພິ່ນໄປເປັນໝູ່ມື້ນີ້. ໄປລຸຍເລີຍ. ດອກບໍ່ເບິ່ງກັນເດ້ ເວີຍໃນເວີຍ. ຄ່ອຍເດີ ຂີ້ຕົມ ປ້າ ເຕັມສົ້ງ ປ້າໂທ້ ເຕັມສົ້ງເລີຍ ສົ້ງຂາວຊ້ຳພີ່ນ້ອງ. ແຮງມັນມັກເນາະ. ເຮົາຕ້ອງເດີນທາງໄກປະມານ 4 ກິໂລເນາະ. ໂດຍ 4 ກິໂລພີ່ນ້ອງເອີຍ ເພື່ອຮອດບ່ອນຮ້ານລົດໄຖ. ນີ້ ຊ່ຳນີ້ພໍເອົາບໍ່ນີ້? ໂອ້ ພີ່ນ້ອງເອີຍ ອ້າຍແກ້ວເອົາໄດ້ຊ່ຳນີ້ ຫຼູຫຼາເລີຍເນາະ. ເອົາໄປເບິ່ງກັນພີ່ນ້ອງ. ໃນສະພາບມືສອງພີ່ນ້ອງເອີຍ ແຍ່ເລີຍ. ໄດ້ຮອດແລ້ວບໍ່ບາດ? ແມ່ນ. ຫົວລົດຈອດໃສ່ເດີ. ໂອ້ ຄືລົດໃໝ່ເດີນີ້ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ມາຮອດບ່ອນເພິ່ນວ່າຊິຂາຍລົດໄຖແຫຼະ ບໍ່ຮູ້ວ່າລົດໄຖຢູ່ໃສ. ໂອ້ ລົດໃໝ່ຕອນນີ້ເນາະ ຊື້ລົດໃໝ່ບໍ່? ເພິ່ນກໍປະກອບລົດໃໝ່ພໍດີເລີຍພີ່ນ້ອງ ລົດໄຖນີ້ ຫາກໍຊື້ມາໃໝ່ໆ ແກະກ່ອງເລີຍເພິ່ນວ່າ. ຮະ? ເພິ່ນວ່າຢູ່ໃສ? ໄປດົງເຫັນ. ອໍ ເຈົ້າຂອງລົດໄຖເພິ່ນໄປໂຮງຮຽນ. ເຮົາເຂົ້າໄປເບິ່ງຂ້າງໃນປະ. ໄປຂ້າງໃນຕໍ່. ໄປເຂົ້າຢູ່ໜ້ານະ ທາງມັນຍາກ. ຮະ? ທາງມັນຍາກ. ແມ່ນ ໄປຢູ່ ບໍ່ແມ່ນຢູ່ໃນບ້ານ ໄປຢູ່ໜ້າພຸ້ນ. ກະໃຫ້ໄປບອກ ໄປ ຫຼືວ່າໃດ ໄປບອກເຈົ້າຂອງເຂົາ. ເອີ ເນາະ ຄືວ່າເຈົ້າ ເພິ່ນວ່າຊິຂາຍຢູ່ນີ້ ຄືເພິ່ນໄປວຽກບໍ່? ແມ່ນ. ເຈົ້າຂອງລົດເພິ່ນຫັ້ນໃດ? ເອີ ກະເຈົ້າກໍໄປເວົ້າເອງໄປ ໄປເຄຍໄປ. ໄດ້ໆ ລົດໄຖອີ່ຫຍັງ? ໃນໃສ? ໂອ້ ອັນນີ້ຂາຍລົດໄຖນຳແມ່ນບໍ່? ອັນນີ້ລົດໄຖ ມື້ໜຶ່ງເລີຍ ມື້ໜຶ່ງເລີຍ. ອໍ ຂາຍນຳເນາະ. ອັນນີ້ເພິ່ນມາຊື້ລົດໄຖບໍ່ນີ້ຮະ? ແມ່ນ. ອໍ ມີທັງມືໜຶ່ງມືສອງ ພີ່ນ້ອງເອີຍ. ເອົາ ເບິ່ງກັນ ໃຜຢາກ ອໍ ມີລົດໄຖກະສອງເລກກໍ ເອີ ໄປເບິ່ງກັນພີ່ນ້ອງ ໄປ ໄປເບິ່ງ. ລົດໄຖ ເອີ ເດ້ເນາະ ຄັນນັ້ນມັນບໍ່? ເອີ ມີຄົບເບິດເລີຍເນາະ. ເອີ ເພິ່ນຢາກຂາຍເທົ່າໃດຄັນນີ້? ຕໍ່ລາຄາເບິ່ງ ຄັນເຈາະ ຄັນອີດ ອີດກະໜ້ອຍລອຍມາເລະເນາະ 18 ເອີ. 18 ພັນ. 18 ລ້ານ ຄົບຊຸດ ຄົບຊຸດເລີຍ. ອໍ ຮະ ເບິ່ງດູຊ່າງ ເພິ່ນ ນກໍນັ້ນເນາະ ໄປໄດ້ອ້າຍແກ້ວເບິ່ງດູ ສະພາບ 18 ລ້ານ ຄົບເບິດ ມີເຮືອນພ້ອມເນາະ ມີຊຸດລົດລົງໄຮ່ລົງນາ. ແມ່ນ. ເອົາ ເບິ່ງດູ ດຶງເບິ່ງໃໝ່ດູ ດຶງມັນມີຄອນ ມັນຈະຄອນໜ້ອຍໜຶ່ງ. ໂອ້ ຫາຍັງໄດ້ບໍ່? ຕິດເບິ່ງດູສາສຽງມັນຫາ ຕິດເບິ່ງດູ. ຖ້າລົດນີ້ລົດໄດ້ສ່ຳໃດນີ້ຫາ ຊິຊື້ໃຫ້ແກ້ວນີ້ນະ ຖາມລາຄາເພິ່ນເບິ່ງດູ ລົດໄດ້ 15 ລ້ານບໍ່ ມີໄດ້ບໍ່? ຖ້າລົດນີ້ລອງເບິ່ງດູ ເອົາເລັ່ງດູ 15 16 ບໍ່ລົດບໍ່? ນີ້ ໃສ່ເລກແລ້ວນີ້ ເອົາ ໂອ້ ມັນກໍຍັງໂອເຄຢູ່ພີ່ນ້ອງເອີຍ. ໂອ້ ສຽງເນາະ ນະ. ໃສ ໂອ້ ມີໄຟຄົບເບິດເລີຍ ຖືວ່າສຽງຍັງດີວ່າຊ່າງ. ເອີ ສຽງດີ ຊື້ຄອນ ເພາະວ່າ 2 ປີຍັງໃຊ້ໄດ້ຢູ່ ແຕ່ວ່ານີ້ເຮົາແລ່ນມືຖືກໍ ເຮົາແລ່ນໄຖໄຮ່ໄຖນານີ້ແຫຼ້ວ ໄດ້ ໄຖນາແລ້ວກໍອັນ ແກ່ນັ້ນແກ່ນີ້ແຫຼະ. ເອີ ຍັງໃໝ່ເບິດເລີຍ ນີ້ຕີນຍັງໃໝ່ເບິດເລີຍ. ເຈົ້າມັກຕົວໃດລະຫວ່າງຕົວນີ້ກັບຕົວນັ້ນນະແກ້ວ? ອ້າວ ເອີ ຮະ ເອີ ເລັ່ງດູ ເລັ່ງດູ ເລັ່ງຈ້ຳດູຫາ. ໂອ້ ໄດ້ ໄດ້ ໄດ້ເນາະ. ເອົາ ປິດດ້ວຍແກ້ວ ປິດເບິ່ງ. ເອົາມັນ ຫຼືວ່າຊິໄປເບິ່ງຫຼາຍໆກະບ່ອນກ່ອນບໍ່? ມັນມີບ່ອນໜຶ່ງ 10 ລ້ານ ບ່ອນໜຶ່ງ 15 ລ້ານ. ເອົາ ອັນນີ້ກະໃນໃຊ້ເຈົ້າຂອງເພິ່ນ ເຈົ້າຂອງເພິ່ນໄປ ພໍ່ໄປແຫຼະ ໄປດົງເຫັນ ພໍ່ເຈົ້າເນາະ. ແມ່ນ. ແຕ່ເພິ່ນລົດໄດ້ເທົ່າໃດສົມມຸດຫັ້ນນະ? ລົດໄດ້ 16 ລ້ານລາວວ່າ. ເອີ 16 ລ້ານ ໂອເຄ ຄັນນີ້ ເຈົ້າມັກບໍ່? ມັນຄົບເບິດເລີຍ ມີໄຖມີຫຍັງຄົບເບິດແມ່ນບໍ່? ແມ່ນ. ໂອ້ 16 ລ້ານ ຂາດອີ່ຫຍັງມີຄົບນີ້ເດ້. ຫັ້ນເດ້ ໂອ້ ມີຄົບເບິດເລີຍ ຍັງໃໝ່ໆເນາະ. ເອົ້າ ກໍຖືວ່າເອົາ ເຈົ້າມັກບໍ່ຄັນນີ້? ມັກ 16 ລ້ານເອົາເລີຍ ໂດຍທີ່ເຮົາບໍ່ຕ້ອງໄປຊື້ຄາດຊື້ໄຖເນາະ. ມັນໄດ້ຄົບເລີຍເນາະ. ເອີ ມັນໄດ້ຄົບເລີຍ ເອີ ລົງໄຮ່ລົງນາໄດ້ເລີຍເນາະ ຖັງເຮົາກໍໄດ້ເນາະ. ໂອ້ ພີ່ນ້ອງ ຄັນນີ້ແຈ່ມເລີຍ. ເອີ ຕີນເຫຼັກກໍມີລົດເລີຍ. ໂອເຄ ຕີນລົງຕົມມີເພິ່ນວ່າເນາະ. ເອົາຄັນນີ້ເນາະ ເຈົ້າຕັດສິນໃຈຖືກບໍ່ຄັນນີ້? ໂດຍ. ເອີ ພ້ອມແມ່ນບໍ່? ໂອ້ ຈັກດີ ເອົາມາດູຊ່າງ ມາຄຸຍຄັກໆດູ. ບໍ່ ຈັກກັນດີ ຍັງ ເອີ ໃຊ້ໄດ້ຫຼາຍປີ. ໃຊ້ໄດ້ຫຼາຍປີແມ່ນບໍ່? ໂອ້ ນີ້ພີ່ນ້ອງເອີຍ ກໍຍັງອ່ອງຕ່ອງຢູ່ເນາະ. ລົດນີ້ກໍສະພາບອັນ ເບຂະໜາດເທົ່ານັ້ນໃຊ້ ເອີ 10 ປີຍັງໄດ້ປະມານ ສະພາບ 20 ປີເນາະ. ໂດຍ ເອີ ເອີ ກັບຕີນເຕ້ຍໜ້ອຍສອງ. ເອີ ຕີນໃຫ້ກະເຕ້ຍໃຫ້ແຊງແມ່. ອັນນີ້ໂຄເດນໂບເນາະ ໂກເດນໂບ ແຕ່ວ່າໂຄງລິງລົມອັນນີ້. ອີກ 16 ໄດ້. ເອົາ ພີ່ນ້ອງ ຈາກ 18 ເຫຼືອ 16 ກໍໂອເຄເນາະ. ໂດຍ ມີຄົບເບິດ. ເອົາ ບໍ່ຕ້ອງໄປຊື້ຄືຢູ່ພຸ້ນຫັ້ນນະ. ອໍ ແຕ່ວ່າເຂົາວ່າ ນັ້ນແຫຼະ ແຕ່ວ່າມັນມີຫຼາຍຄັນຢູ່ ແຕ່ວ່າເຈົ້າວ່າມັກຄັນນີ້ກໍເອົາ. ອັນນີ້ມັນແບບວ່າຕີນໜ້າຍັງໃໝ່. ເອີ ຕີນໜ້າມັນຍັງໃໝ່ແດ່ ເພິ່ນ ມັນມີ ເອີ ຕີນໜ້າ ເອີ ໃສ່ໃໝ່ເລີຍ. ເບິ່ງດູພີ່ນ້ອງ ຫາກໍເປັນຂົນຢູ່ນີ້ ໃສ່ໃໝ່ເລີຍນີ້. ນີ້ ແລ່ນຖ້ຽວດຽວເນາະ. ໂອ້ ເຈົ້າໄດ້ຂອງໃໝ່ດ້ວຍຕຸ້ດນີ້ ສັ່ງຫຍັງກໍໃໝ່ໝົດເລີຍ. ໃໝ່ໝົດ ເຮົາປ່ຽນໃໝ່. ເອີ ລົດຕາຍບໍ່ຄືຄວາຍຕາຍເດ້. ປ່ຽນໃສ່ໃໝ່. ໂອ້ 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 ຄັກແລ້ວຊະເນາະ. ແມ່ນ. ຖືກໃຈຢູ່ບໍ່ຄຳແບບນີ້? ໂດຍ ດີໃຈຢູ່ບໍ່ຄຳໄດ້ແບບນີ້? ດີໃຈ ເນາະ. ໂດຍ. ໂອເຄພີ່ນ້ອງເອີຍ ເອົ້າ ຈັ່ງໃດກໍ ເຂົາວ່າອ້າຍແກ້ວມັກກໍຄືຕາມໃຈເພິ່ນເນາະ. ເນາະ 16 ລ້ານ ພໍດີ 16 ລ້ານຢ່ອນໆ. ເອົ້າ ມີແຕ່ວ່າມື້ອື່ນອີກເຮົາຊິມາຈ່າຍເງິນເດີ ເຂົາວ່າເພິ່ນເອົາ ເຮົາກະຊິມາຈ່າຍເງິນພາຍໃນມື້ອື່ນເນາະ. ກໍຄືວ່າມາເບິ່ງໄດ້ແຫຼະ ອ້າຍແກ້ວມັກແລ້ວເນາະ. ທາງຊ່າງວ່າຈັ່ງໃດຊ່າງ? ເອົາ ຂ້ອຍຂໍສຳພາດເຈົ້ານະ. ມັນນີ້ເດີ ໄດ້ເບິດ ບໍ່ວ່າມັນມີ ຕາໄປຍາມຄືນກໍໄດ້ເບິດ. ໂອ້ ຄົບໄປເລີຍ. ຄົບໝົດເລີຍ. ອໍ ໂທ້ ອັນນີ້ລົດໄຖນາເນາະ. ເຈົ້າສະບາຍແລ້ວ ລົດໄຖນາ ເຈົ້າບໍ່ໄດ້ຕ້ອງໄປໄຖມັນ ປ່ອຍມັນໄຖນາໂລດເນາະ. ກໍລົດໄຖເຂົາລ້ຽງ. ເຈົ້າຊື້ມານີ້ມັນລົດໄຖນາ ເພິ່ນວ່າລົດໄຖນາ ແມ່ນເນາະ. ແມ່ນ. ຄົນບໍ່ຕ້ອງໄຖ ນັ່ງຢູ່ເທິງເຮືອນພີ້ ເຈົ້າສະບາຍເລີຍ ບາດນີ້ໄດ້ແນວມາໃຊ້ງານເລີຍເນາະ. ເຂົາເອີ້ນຊື່ມັນເສີຍໆ ແຕ່ຄົນບໍ່ຂັບມັນກໍບໍ່ໄປຄືກັນແຫຼະເນາະ. ໂອ້ ກໍແບບດຽວກັບເຮົາຊື້ເສື້ອມາດຳນານີ້ເນາະ. ບາງຄົນວ່າຊື້ເສື້ອດຳນາ ວ່າຊື້ສົ້ງດຳນາ ມັນມີແທ້ບໍ່ວະ? ອັນນີ້ກໍລົດໄຖນາໃຫ້ແກ້ວສະບາຍແລ້ວພີ່ນ້ອງເອີຍ ຫຼັງຈາກໄດ້ຄັນນີ້ໄປເນາະ. ພີ່ນ້ອງເອີຍ ເອົາໂຕນີ້ແຫຼະ ເອົາ ຖືວ່າຈັດໂຕນີ້ເລີຍ ເຮົາມັກ ຜູ້ໃດສັ່ງຂ້າງຫຼັງ ມີຫ້າງ ມີຫຍັງໃຫ້ເບິດເນາະ. ຄົບໝົດເລີຍ. ມີຖັງ ມີເຖິງ ໂອ້ຍ ແກ່ລູກແກ່ເຕົ້າໄປໄຮ່ໄປນາ ເອົາເມືອເລີຍ. ກໍມີແຕ່ແປງເອົາເລັກໆນ້ອຍໆເນາະ ຖັງມັນນີ້. ຖ້າເຈົ້າຢາກເຮັດສັງສະແລ້ວ ເຈົ້າກໍແກະອອກ. ບໍ່ແກະແລ້ວ. ເວົ້າດີໆ ຍັງໄປໃຫ້ແກະໝົດ. ເອົາ ກໍມີແຕ່ວ່າສ້ອມແປງເອົາໃໝ່ເນາະ ມັນກໍໃຊ້ໄດ້ຢູ່. ກະນີ້ໃຫ້ ເຂົາວ່າເຮັດບໍ່ໄດ້ກໍໃຫ້ຊ່າງເພິ່ນສ້ອມໃຫ້ຫັ້ນ. ເອົາ ພີ່ນ້ອງ ມີແຕ່ວ່າເພິ່ນເອົາມາແຕ່ງຊຸດໃໝ່ໃສ່ເນາະ. ໂດຍ ນີ້ໃສ່ໃໝ່ ອັນນີ້ກໍໃສ່ໃໝ່ເນາະ. ໂດຍ ຊຸດເກາະໄຖເກາະນາ ມີແຕ່ລົງໄຮ່ລົງນາໄດ້ເລີຍເນາະ. ໂດຍ. ຄັກແລ້ວ ຄັກແລ້ວ. ນ້ຳມັນ ນ້ຳມັນບໍ່ໄດ້ຊຶມ ບໍ່ໄດ້ຊຶມ. ບໍ່ໄດ້ຊຶມບໍ່? ເບິ່ງດີໆບໍ່ເຈົ້າ. ເບິ່ງດີ ຕິດເອງບໍ່ມີ. ຕິດກະບາດດຽວ. ແຕ່ວ່າກໍໃສ່ກ່ອງຍັງໃໝ່ໝົດ. ໂອ້ ເພິ່ນໃສ່ໃໝ່ເນາະ. ບໍ່ຈະເຮັດໄດ້ເຮັດ. ເອົາເນຍຊອລະຕິດຕັງເລີຍ. ເນາະ ເພາະວ່າມື້ອື່ນເຮົາຊິມາເອົາເລີຍ. ມາເອົາອີກທີໜຶ່ງເນາະ. ໂອເຄ ຂອງໃໝ່. ໂອ້ ຂອງໃໝ່ເບິດຕິ? ຂອງໃໝ່ມັນເບິດແລ້ວ ເຫຼືອແຕ່ຂອງເກົ່າ ຂອງໃໝ່. ເອົາ ກະໂອເຄ ຖ້າວ່າຄືເຮົາເວົ້າແຫຼະເນາະ ຈັ່ງໃດກະມັກຄັນນີ້ເນາະ. ຄັນອື່ນນະ 14 15 15 17 ລ້ານ ແຕ່ວ່າມັນເປັນອັນຂີ່ເກຍຖອຍ ມັນກະໂອເຄຢູ່ດອກ ແຕ່ເຮົາຕ້ອງໄປຊື້ຊຸດລົງໄຮ່ລົງນາອີກ. ແມ່ນ. ມັນກະຖືກພໍດີ 20 ປາຍລ້ານຄືເກົ່າເນາະ. ມັນໃນຊຸດລົງຕົມບໍ່ມີໄດ້ ມີແຕ່ຊຸດແລ່ນ. ຫຼືວ່າແນວໃດ ມັນກະ 16 ລ້ານ ພີ່ນ້ອງເອີຍ. ເອົາ ກະຖືວ່າໂອເຄ ດຽວກະຊິໄປປຶກສາຜູ້ໃຫຍ່ເບິ່ງເນາະ. ຖ້າວ່າເພິ່ນວ່າໂອເຄ ຖ້າວ່າເຈົ້າກໍວ່າໂອເຄ ແລ້ວກໍມີແຕ່ຕັດສິນໃຈເລີຍເນາະ. ເອົາ ມື້ອື່ນກະມີແຕ່ມື້ອື່ນຊຸມເຮົາຊິເຂົ້າມາຈ່າຍເງິນເລີຍ ເຂົາວ່າມັນອັນນ່າເນາະ. ຮະ ໃສ ຄັນໃດ? ອໍ ຄັນນັ້ນຊ່າງຢາກໄດ້ຄັນນ່ະ. ອໍ ຊ່າງມັກຄັນນ່ະເພິ່ນວ່າເນາະ. ເຮັດເຮືອນປະມານ ຊ່າງເອີຍ ຖ້າເຈົ້າຢາກໄດ້ຄັນນີ້ ເຮັດເຮືອນໃຫ້ປະມານສອງຫຼັງ ຫຼັງໜຶ່ງສອງຫຼັງ ໄດ້ເລີຍ. ພີ່ນ້ອງເອີຍ ຖືວ່າຊ່າງເພິ່ນມັກວ່າຄັນນີ້. ເດ້ຫາ ທົດລອງແລ້ວບໍ່ນະ? ຫ້ວຍ ທົດລອງໃຫ້ເບິ່ງອີກບໍ່ຊະ? ຊິໄປໃສນະ? ອໍ ຊິໄປເອົາໄມ້. ອັນນັ້ນຕີນມັນບໍ່? ສຸດຕີນມັນບໍ່ເນາະ? ດີເລີຍພີ່ນ້ອງເອີຍເນາະ. ຄັກໆໆໆ. ເປັນຈັ່ງໃດຊ່າງ ມີບັນຫາບໍ່? ຄືສ່ອງໄປຕານະເນາະ ຄືມີບັນຫານີ້. ໂອ້ ລັກຕີໄດ້ງ່າຍເນາະ. ອໍ ຊິເອົາໄມ້ໂຕນີ້ອອກ. ດີໆໆໆ. ປາໂທ້ ສຽງເພິ່ນກຳລັງຕີໄດ້ຢູ່ເນາະ. ມາເບິ່ງດູ ອ້າຍແກ້ວ ມາເບິ່ງ ລັກຕີໄດ້ງ່າຍຢູ່ໃດ໋. ໄດ້ຄົບເບິດເລີຍເນາະ. ຄັກບໍ່ລະບັດນີ້ ຊ່ຳນີ້ ພໍໃຈຢູ່ບໍ່ຊ່ຳນີ້? ບໍ່ ແຕ່ວ່າພໍໃຈກໍເອົາ ໄດ້ຊ່ຳນີ້ ໃຫ້ດີໃຈຫຼາຍ ດີໃຈຫຼາຍແມ່ນບໍ່? ໄດ້ຄົບເບິດເລີຍເດ້ວ່າ ຫ້ອງນອກຫ້ອງນ້ຳ ເຮືອນຊານ ທຸກສິ່ງທຸກຢ່າງ ທັງດິນທັງດອນ. ບາດນີ້ໄດ້ລົດໄຖອີກບາດນີ້. ອໍ ໂທ້ ເອົາໄດ້ໃຊ້ແລ້ວ ຊ່ວຍຈົນລວຍເນາະ. ເອົາ ໂອເຄ ມີແຕ່ວ່າ ກໍຖືວ່າເພິ່ນວ່າມັກຄັນນີ້ ກໍຕັດສິນໃຈແລ້ວວ່າເອົາ ເພາະວ່າເພິ່ນກໍຊື້ອັນນີ້ໃສ່ໃໝ່ເບິດຢູ່ເນາະ ຫຼາຍຢ່າງເພິ່ນຊື້ໃສ່ໃໝ່ເນາະ. ອໍ ໂທ້ ກັບຕີນມັນກໍໃໝ່ ຖັງກໍໃໝ່ ພີ່ນ້ອງເອີຍ ພຸ້ນ ສະພາບມັນກໍໂອເຄ ຄາດໄຖລົງໄຮ່ລົງນາ ມີພ້ອມເບິດເນາະ. ນີ້ ເອົາ ໂອເຄເນາະ ພໍໃຈກໍເອົາໄປເລີຍ. ຮະ? ຮະ? ນີ້ມັນລັງຕີໄດ້ເນາະ. ກຳລັງຕີໄດ້ເສີຍ. ເຈົ້າວ່າຈັ່ງໃດຊ່າງ ເຈົ້າວ່າໂອເຄບໍ່? ໂອເຄ ໂອເຄ. ເຈົ້າເບິ່ງຄັກແລ້ວເນາະ. 3 ປີໃຊ້ໄດ້. ຮະ? 3 ປີໃຊ້ໄດ້. 3 ປີນີ້ໝາຍຄວາມວ່າເຮົາເຮັດວຽກຄູ່ມື້ບໍ່? ເຮັດວຽກຄູ່ມື້ນະ. ຖ້າເຮົາຈອດໄວ້ຮອດ 10 ປີພຸ້ນແຫຼະເນາະ. ໂອ້ຍ. ລົດຕາຍມັນກະ ໂອ້ຍ. ໂອ້ ເນາະ ໂອ້ ຄືວ່າເຮົາໃຊ້ຄູ່ມື້ເນາະ. ໃຊ້ຄູ່ມື້ວ່າ ຄູ່ມື້. ໂອ້ ໄຖໄຮ່ໄຖນາໄດ້ເລີຍ. ມັນກໍ ຖ້າເຮົາດູແລດີນີ້ ປ່ຽນນ້ຳມັນເຄື່ອງກໍດີເນາະ. ມັນກໍໄດ້ຕະຫຼອດເລີຍແຫຼະເນາະ. ນ້ຳ ຮັກສານ້ຳ ແລ້ວກໍ ເຈົ້າຮັກສານ້ຳ ແລ້ວກໍລີນມັນປີຕໍ່ປີກໍໄດ້. ພຸ້ນ ເຈົ້າຂອງເພິ່ນມາແລ້ວພຸ້ນ. ເຂົາມາແລ້ວນ້ຳມັນ ນ້ຳມັນມັນວ່າ ເສຍປ້ຳ ປ້ຳມັນຊິ ຖືວ່າສຸດຍອດພີ່ນ້ອງ ຄັນນີ້ ມັນແບບພ້ອມໃຊ້ງານເລີຍນະ. ເອົາໄປກໍໄຖແບບ ປ່ຽນຊຸດຕີນລົງໄປໄຖນາເລີຍເນາະ. ຄືເວົ້າແຫຼະ ລົດໄຖນາບໍ່ແມ່ນຄົນ. ເອົາໄປແລ້ວປ່ອຍມັນໄຖໂລດເນາະ. ກໍລົດຊື້ເນາະ ລົດໄຖນາ ຄົນຂັບ ຄົນບໍ່ຂັບ ມັນກໍບໍ່ໄປຄືກັນ. ໂອ້ ເອົາ ຕາມນັ້ນລະພີ່ນ້ອງເນາະ. ຄືວ່າມື້ອື່ນນີ້ເຮົາຊິໄດ້ເຂົ້າມາໃໝ່ອີກລອບໜຶ່ງເນາະ. ແລກໆກໍວ່າຊິໄປຫາເກັບເຫັດເນາະ. ໄດ້ຍິນເພິ່ນວ່າ ໂອ້ຍ ດຽວນີ້ເພິ່ນກໍຢາກຂາຍລົດ ຫຼາຍບ່ອນຢູ່ເດ້ ຢາກຂາຍນີ້ເນາະ. ແຕ່ອີງຕາມສະພາບລົດແຕ່ລະບ່ອນກໍໄດ້ເນາະ. ເອົ້າ ເຈົ້າຄິດວ່າໂອເຄ ເຮົາກະຊິຕັດສິນໃຈວ່າມື້ອື່ນຊິໄດ້ເຂົ້າມາເບິ່ງເນາະ. ເຮົາກະຊິມອບໃຫ້ຊ່າງເພິ່ນເມືອເດ້ ຊິມອບສິນນ້ຳໃຈໃຫ້ຊ່າງກ່ອນເອົາ. ຖືເດີ. ຊ່າງ ວ່າຊິມອບເງິນໃຫ້ໄປຊື້ຂະໜົມ. ເອົາ 2000 ເນາະ. ໂອ້ຍ ໂອ້ ຄືໜ້ອຍແທ້ນະ ຊ່າງວ່າ. ເອົາ ກະຊິໃຫ້ຢູ່ປະມານ ເອົາ ເບິ່ງກ່ອນ ເບິ່ງກ່ອນ ຊິໃຫ້ຫຼາຍ ຊິໃຫ້ດີບໍ່ເນາະ ຫຼືວ່າບໍ່ດີວະ? ເອົາເດີ 100,000 ກີບເດີ. ໂອ້ ຊ່າງ ພໍໃຈຢູ່ບໍ່? ເຮົາບໍ່ພໍໃຈເອົາໄປເບິດເອົາ. ເອົາ ກໍມື້ອື່ນກໍມາເບິ່ງນຳກັນອີກ. ເອົາ ໂອເຄເນາະ ໂອເຄບໍ່ ອ້າຍແກ້ວ? ມັກ ມັກລະຈັດເລີຍເນາະ. ສະຕາດງ່າຍອີກເນາະ. ນີ້ມີຕາອີກເນາະນີ້. ພຸ້ນ ມັນລັງຕີໄດ້ອີກ. ນີ້ພີ່ນ້ອງ ຄົນກໍມາຫຸ້ມເບິ່ງພີ່ນ້ອງເອີຍ. ໄປເບິ່ງອີກລອບໜຶ່ງໄປ. ຄືມາຄັກແທ້ ສຽງມັນດັງດີເນາະ. ເບິ່ງ ເລັ່ງເບິ່ງດູ ເລັ່ງເບິ່ງຕາດູຫາ ເບິ່ງຕາເນາະ. ເອົາ ໄປຖອຍດ້ວຍແກ້ວ ຖອຍດ້ວຍເຈົ້າຫາ. ໄປ ຂຶ້ນໄປຂັບດູ ຖອຍໄປດູ ຖອຍໄປ ໄປເລັ່ງໃຫ້ເບິ່ງດູຈັກບາດ. ເອົາ ຖອຍ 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 ຖອຍເປັນບໍ່ນີ້? ໂຄມເຮືອນ ຮະ? ເອົາ ໃຫ້ເຈົ້າຂອງເຊັກເບິ່ງກ່ອນ ມັນມີແນວໃດນະ. ເອົາດີໆເດີ ໄປຊົນເຮືອນເຂົາຕາຍເດີນີ້. ເອີຍ ລະວັງຫົວ ຫົວ. ເອົາໄປແລ່ນພຸ້ນເດີ ໂຄ້ງແຖວທົ່ງປ່າພຸ້ນ ລອງເບິ່ງຈັກບາດໜຶ່ງ. ເອົາ ພີ່ນ້ອງເອີຍ ຖອຍໄປແລ້ວກໍລອງໃສ່ເລັ່ງເຂົ້າໄປຊະ. ເອົາເຂົ້າໄປດູ ຫຼືວ່າລອງຂັບເບິ່ງໄກໆພຸ້ນ ວ່າເຈົ້າເກຍມັນເປັນແນວໃດ ສະພາບເກຍ. ຖອຍ ຖອຍ ໃຫ້ເຈົ້າລອງເບິ່ງໃຫ້ເບິດເລີຍ ຈັ່ງເອົາ ມັກຈັ່ງເອົາ. ຖ້າວ່າມັນບໍ່ມ່ວນກໍແລ້ວແຕ່ເຈົ້າ. ໂອເຄນະ. ເອີ ເຈົ້າໄປລອງຂັບໄປພຸ້ນ ໃຊ້ເລກ 1 ຂັບໄປປ່າພຸ້ນ. ເຈົ້າຕ້ອງລອງແມ່ ຊື້ລົດຕ້ອງລອງ. ລອງແລ່ນພີ້ ແຖວປ່າພີ້ ແລ້ວໂຄ້ງມານີ້ນີ້ ໂຄ້ງມານີ້ນີ້. ໂຄ້ງມາພຸ້ນກໍໄດ້ພຸ້ນ. ໃສ່ເລກ 1 ເລກ 1 ໄປແລ້ວກໍເລກ 2 ແລ່ນເລີຍ. ຮູ້ບໍ່ເລກ 1 ນະ ອັນເດ້. ໂອ້ ໂຄ້ງນີ້ເຂົານິຍົມແກ່ໄມ້ເນາະ ມັນແຂງ ມັນແຮງ ມັນແຮງ ພີ່ນ້ອງເອີຍ ແກ່ໄມ້ ແກ່ຖ່ານ ແກ່ຫຍັງເນາະ. ໂອ້ ບ່າວແກ້ວເພິ່ນຊິໄດ້ໄປໄຖນາແລ້ວ ຜູ້ໂຄ້ງ ຜູ້ໂຄ້ງ ຜູ້ ເລກ 2 ບາດນີ້ແລ່ນຊິໄວແດ່. ເບິ່ງດູພີ່ນ້ອງ ຕີນກະ ສັ່ງກະໃໝ່ເລີຍ ເພິ່ນຊື້ໃສ່ນີ້. ມີແຕ່ຂອງໃໝ່ໆ ສະເພາະສັ່ງນີ້ກະ ສັ່ງສອງຂ້າງນີ້ກະ 4500 ແລ້ວພີ່ນ້ອງເອີຍເນາະ. ສັ່ງສອງຂ້າງ ລວມທັງສັ່ງທັງຕີນນີ້ ຖ້າຫາໄປຊື້ ແລະສະເພາະຊຸດໄຖພີ່ນ້ອງ ຊຸດຄາດຊຸດໄຖນີ້ກະ 4000 ແລ້ວ ກໍມັນຖືກເກືອບໝື່ນແລ້ວພີ່ນ້ອງເອີຍ. ອາດຈະໄປຕັ້ງຕົ້ນແລ່ນຊິໄວ ລອງເບິ່ງເລກ 2 ເບິ່ງ. ໄປຕັ້ງຕົ້ນມາແຕ່ພຸ້ນ ເຈົ້າວ່າມັກກໍໂອເຄ. ຕີນກໍຍັງດີຢູ່ພີ່ນ້ອງນີ້. ແລ້ວກໍຊິໃຫ້ເພິ່ນແປງສັ່ງໃໝ່ພີ່ນ້ອງເອີຍ. ແລ່ນແລ້ວເດີ ແລ່ນສະປີດແລ້ວເດີ ເລກ 2. ເລັ່ງເລກ 2 ໂລດ ຕົບໃສ່ເລກ 2 ລອງເບິ່ງ ໄປບາດນີ້ ເລັ່ງ ເລັ່ງ. ແຮງໆເລີຍ ແລ່ນ ໄປໃດ ໄປໃດ ພໍ ພໍ ເບກ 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 ດຽວຊົນເສົາເຮືອນເຂົາ. ຄັກມາສ້າງເນາະ. ສຽງຍັງນິ້ມຢູ່ ສຽງຍັງນິ້ມຢູ່. ດີບໍ່ເຈົ້າວ່າ? ດີນະ ບໍ່ຕົວະກັນເນາະ. ແມ່ນນະ. ຖ້າຊ່າງກາຣັນຕີວ່າດີກໍໂອເຄ. ໃຫ້ເຂົາແລະປ່ຽນມື້ອື່ນເນາະ. ໂອ້ ຄັກ ຄັກ ຄັກວ່າ ໄດ້ສຸດ. ໄດ້ສຸດເນາະ. ຊື້ໃໝ່ກໍຍັງເຮັດ ທັງຄືເກົ່າ. ແມ່ນ ແມ່ນ ແມ່ນ. ເອົາ ພີ່ນ້ອງເອີຍ ນີ້ ຄັກບໍ່ລະບັດນີ້ເນາະ. ໂອເຄ ໃຊ້ໄດ້ ໃຊ້ໄດ້. ໄປບາດນີ້ ເຮົາຕິດລົດຈັກໄວ້ ແມ່ນມັນເບິດແລ້ວບໍ່ຈັກນ້ຳມັນ. ເຈົ້າຂອງເພິ່ນວ່າກາຣັນຕີເລີຍ ຂາຍທັງລົດໃໝ່ລົດເກົ່າເນາະ. ໄດ້ ໄດ້. ໂອເຄ ພີ່ນ້ອງເອີຍ ລົດໃໝ່ກໍໄດ້. ເອົາ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະ ອ້າຍແກ້ວ. ແມ່ນ. ຖືກໃຈຄັກວ່າ ດີໃຈບໍ່? ດີໃຈ ດີໃຈສຸດໆເນາະ. ໂດຍ. ຄັນແມ່ນໄດ້ແທ້ດີໃຈເນາະ. ໂດຍ. ຕອນນີ້ເຮົາກຳລັງອັນນັ້ນຊື່ໆ ພີ່ນ້ອງ ພາມາໂປຣໂມດ ມາເບິ່ງຄວາມຮູ້ສຶກຂອງເພິ່ນຊື່ໆ ເພິ່ນວ່າດີໃຈສຸດໆເນາະ. ເຄີຍໄດ້ຢູ່ບໍ່ເກີດມານີ້? ບໍ່. ຮະ? ບໍ່ເຄີຍໄດ້. ເອົາ ມາ ຫັນໜ້າມາອີກຈັກບາດໜຶ່ງ ຊິຖາມຄັກໆເນາະ. ຖ້າໄດ້ໄປແລ້ວຊິເອົາໄປເຮັດຫຍັງສົມມຸດນະ? ໄປເຮັດນາ. ຜູ້ດີລົງໄຮ່ລົງນາເລີຍເນາະ. ໂດຍ. ຜູ້ດີພ້ອມເລີຍທີ່ວ່າຈະໄປເຮັດໄຮ່ເຮັດນາເນາະ. ໂດຍ. ແລ້ວກະຖ້າມີຄົນວ່າໄປຊ່ອຍເຮັດໄຮ່ເຮັດນາກະຖືຄັນນີ້ໄປເລີຍ. ໂດຍ. ໄຖສອງຄັນເນາະ ຈັ່ງແລ້ວໄວນີ້. ໂດຍ. ໄຖວ່າ ຄືວ່າແລະໄຖໄວ ຄັນບໍ່ມີຄົນດຳເນາະ ເຈົ້າຕ້ອງຈ້າງຄົນອີກ. ໂດຍ. ເອົາ ກະຖືວ່າໂອເຄເນາະ ບໍ່ເປັນຫຍັງ. ໂດຍ. ຫຼັງຈາກໄຖໄຮ່ໄຖນາແລ້ວກະເຜົາທົ່ງເຜົາຖ່ານໄປເນາະ. ໂດຍ. ບ້ານເຮົາເນາະ ແບບຊີ້ແຫຼະ. ໂດຍ. ເອົາ ພີ່ນ້ອງ ບໍ່ມີຫຍັງຫຼາຍ ຄລິບນີ້ກະຊິປ່ອຍໃຫ້ຊ່າງເພິ່ນເມືອກ່ອນເນາະ ກະຊິໃຫ້ຊ່າງເພິ່ນເມືອ ແລ້ວເຮົາກະຊິໄປຫາເຫັດຕໍ່ໄປເນາະ. ໄປ ອ້າຍແກ້ວ ເດີນທາງໄປຫາເຫັດ. ໂອ້ ລົດຈັກເຮົານີ້ນ້ຳມັນຫຼາຍ ພີ່ນ້ອງເອີຍ ຕິດໄວ້ຂະໜາດເນາະ. ຄັກບໍ່? ມັນຕ້ອງຕິດໄວ້ຕະຫຼອດເນາະ. ໂດຍ. ນ້ຳມັນຫຼາຍຂະໜາດພີ່ນ້ອງ ດັບບໍ່ໄດ້. ເອົ້າ ຊ່າງ ເດີນທາງປອດໄພເດີ. ເອົາ ໂຊກດີ. ດຽວມື້ໜ້າໃຊ້ບໍລິການໃໝ່. ມື້ອື່ນກໍໄປເອົາເອງເລີຍ. ໂອເຄ ໂອເຄ. ເອົາ ພໍ້ກັນໃໝ່ມື້ອື່ນເນາະ. ໂອເຄພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີ. ຄລິບນີ້ບໍ່ມີຫຍັງຫຼາຍ ຊ່ວງກໍຊິໄປຫາເຫັດຫາຫອນກ່ອນ. ພໍ້ກັນໃໝ່. ໂດຍ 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 ໂຊກດີ ໂຊກດີ. ໂອເຄ ໂອເຄ ຂັບລົດດີໆເດີ. ໂຊກດີ. ເອົາ ພໍ້ກັນໃໝ່ພີ່ນ້ອງເອີຍ. ບາຍບາຍ.